ຖ້າວ່າຜູ້ໃດທີ່ບໍ່ຢາກມີບັນຫາເລື່ອງກະເພາະ, ສິ່ງທີ່ຄວນຫຼີກລ່ຽງ ໜຶ່ງ ຄືເປັນປະເພດສານແອລກໍຮໍເນາະ, ຄວນຫຼີກລ່ຽງຫຼາຍເທົ່າທີ່ຈະຫຼາຍໄດ້. ສອງ ຄືຄວນນອນພັກຜ່ອນໃຫ້ພຽງພໍ. ສາມ ຄືຫຼີກລ່ຽງເລື່ອງການກິນຢາປະເພດຢາແກ້ປວດ, ຢາບັນເທົາບາງຊະນິດ. ສີ່ ຄວນກິນອາຫານປະເພດທີ່ຍ່ອຍງ່າຍເນາະ, ເປັນຜັກປາ ຫຼື ອາຫານທີ່ຈາກທຳມະຊາດເນາະ. ແລ້ວກະໂຕທີຫ້າ ໂຕສຸດທ້າຍ ຄືຫຼີກລ່ຽງໃນການດື່ມກາເຟເນາະ, ປະເພດກາເຟທີ່ມີສານຄາເຟອີນສູງຈັ່ງຊີ້ນະເນາະ, ພວກອາຫານລົດຈັດ ລົດເຜັດເຄັມຈົນເກີນໄປເນາະ. ຖ້າວ່າຜູ້ໃດທີ່ປະຕິບັດໄດ້ຫ້າຢ່າງນີ້ເນາະ, ອາການຂອງເຮົາຈະບໍ່ມີຄວາມສ່ຽງຕໍ່ການເປັນກະເພາະອັກເສບ ເປັນລິດສີດວງໃນອະນາຄົດເນາະ. ສຳລັບຄລິບນີ້ ຫວັງວ່າຈະເປັນປະໂຫຍດ ແລະ ເປັນແຮງບັນດານໃຈໃຫ້ກັບການໃຊ້ຊີວິດຂອງພໍ່ໆແມ່ໆ ຫຼືວ່າອ້າຍເອື້ອຍນ້ອງທຸກໆຄົນເນາະ. ຢ່າລືມກົດຕິດຕາມໃນການໃຫ້ຄວາມຮູ້ດີໆກ່ຽວກັບສຸຂະພາບຕະຫຼອດໄປເນາະ. ສະບາຍດີ.